ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນທຸກຄົນ, ມື້ນີ້ມາພົບປະກັບບ່າວເສັງຄືເກົ່າພີ່ນ້ອງ. ມື້ນີ້ຊິມາປີ້ງປາສູ່ພໍ່ແມ່ພີ່ນ້ອງເບິ່ງ. ມື້ນີ້ປີ້ງປານ້ອຍນີ້ແຊບໆ ພີ່ນ້ອງ ເປັນຊັ້ນເປັນຊັ້ນເລີຍ. ໂອ້ໂຫ ເພິ່ນໄປຕຶກແຮງຢູ່ແຖວຫ້ວຍໃກ້ໆນີ້ໄດ໋ນີ້ ມີແຕ່ໂຕຄັກໆ ພໍດີກິນເລີຍ ເຮັດພັນກິນພີ່ນ້ອງມື້ນີ້. ປີ້ງແນວໃດກໍບໍ່ຄັກ ປີ້ງແນວໃດກໍບໍ່ແນ່ວ່າຊັ້ນ. ຫຍັບເຂົ້າຫຍັບອອກ ຫຍັບເຂົ້າຫຍັບອອກ ໄຟໄໝ້ແລ້ວ ຫາງມາ ທັງຕົ້ມທັງປີ້ງນີ້ມື້ນີ້. ຕົ້ມປາຄໍ່ໄດ້ປານນັ້ນ. ສີບເຢັບ ລະວັງໄຟຮ້ອນເດີວ່າຊັ້ນ. ແນ່ ເວົ້າແລ້ວກໍຖິ້ມເລີຍ ບໍ່ທັນຮ້ອນຊ້ຳ ຮ້ອນບໍ່ທັນພົດ ຢ້ານທ່າລະ. ປີ້ງແຊບໆມື້ນີ້ ຜູ້ໃດບໍ່ໄດ້ກິນໄດ້ທັງຮ້ອງທັງໄຫ້ພີ່ນ້ອງ. ແຊບຄັກອີ່ຫຼີ ກິນເຂົ້າປ່າພີ່ນ້ອງ ມາກິນຢູ່ປ່າຢູ່ດົງພີ້ ທີເດັດຂອງເຮົາ. ກິນຢູ່ແຖວຫາງເຟືອງນີ້ແຫຼະ ພຸ້ນທາງນັ້ນກໍເຂ່ຍມັນຕົ້ນຢູ່ ມີເຕົາພ້ອມພີ່ນ້ອງ. ຄວັນຫວຍໆ ຢູ່ໂຄກພຸ້ນໃດ໋ ໂອ້ ຢູ່ຫົວພູຫົວຜາພຸ້ນພີ່ນ້ອງ. ບັນຍາກາດເຂົ້າທ່າພຸ້ນ ຫົວພູເຫັນບໍ່ ໃຫຍ່ໆເນາະ ຫົວພູ. ໂອ້ໂຫ ຄັກໆໆໆ ຢາກເກັບມາໄວ້ຢູ່ບ້ານເດ້ ຫົວພູ. ເບິ່ງໄມ້ນີ້ກໍລຽນລາຍຊາອີກ ມີແຕ່ໄມ້ມະຂອມນຳມາເຮັດພື້ນ. ໂອ້ ຄັກອີ່ຫຼີ. ກັບມາສູ່ປີ້ງປາຂອງເຮົາພີ່ນ້ອງ. ໃກ້ຊິສຸກແລ້ວ ໃກ້ຊິໄດ້ກິນແລ້ວ. ໂອ້ ຄັກໆໆໆ ເດີພີ່ນ້ອງ ມື້ນີ້ຮອດຍາມກິນແລ້ວນີ້. ຄົນຫຼໍ່ນັ້ນນະ. ກິນເຂົ້າປ່າພີ່ນ້ອງ ແຊບໆນີ້ ຕຳໝາກແຕງ ປີ້ງປາ ແກງປາ ອຶກກະທຶກຢູ່. ໂອ້ ມີແຕ່ແນວຄັກໆ ມາເດີ ມາເດີ ກິນນຳກັນເດີ. ຄົນນ້ອຍໆນັ້ນກໍແຊບຄືກັນນັ້ນ.